ໃນວັນທີ 29 ພຶດສະພາ 2025 ຢູ່ທີ່ເດີ່ນກິລາເປຕັງຂອງແຂວງ ໄດ້ຈັດພິທີເປີດງານແຂ່ງຂັນກິລາເປຕັງເພື່ອຊິງຂັນເຈົ້າແຂວງບໍລິຄຳໄຊ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 100 ປີ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານພັນເອກ ພາຄົງ ດອກມະນີຈັນ ຮອງຫົວໜ້າກອງບັນຊາການ ປກສ ແຂວງ, ທັງເປັນປະທານສະຫະພັນກິລາເປຕັງແຂວງ, ມີບັນດາຄະນະຮັບຜິດຊອບ ແລະ ນັກກິລາເຂົ້າຮ່ວມຢ່າງພ້ອມພຽງ. ການຈັດກິດຈະກຳແຂ່ງຂັນກິລາເປຕັງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການໃຫ້ມີຄວາມຟົດຟື້ນມ່ວນຊື່ນ, ທັງເປັນການຮັດແໜ້ນຄວາມສາມັກຄີ, ຮັກແພງເຊິ່ງກັນແລະກັນ, ເຮັດໃຫ້ຂະບວນດັ່ງກ່າວນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ. ການແຂ່ງຂັນມີຫຼາຍພາກສ່ວນພາຍໃນແຂວງເຂົ້າຮ່ວມ, ເຊິ່ງໃນຄັ້ງນີ້ມີທີມນັກກິລາເຂົ້າຮ່ວມທັງໝົດ 55 ທີມ ແລະ ໄດ້ແບ່ງອອກເປັນສອງປະເພດ ຄື ເພດຍິງທົ່ວໄປ 18 ທີມ, ເພດຊາຍທົ່ວໄປ 37 ທີມ. ການແຂ່ງຂັນຈະໃຊ້ເວລາ 2 ວັນເຕັມຈຶ່ງຈະສຳເລັດ.